ແຕ່ກ່ອນແທ້ກໍລ້ຽງໝູມັນກໍບໍ່ມີຄອກເນາະ ມີແຕ່ປ່ອຍຕາມທຳມະຊາດ. ແຕ່ວ່າມີຄອກນີ້ມັນກໍມີຈຸດດີເນາະ ຄືເຮົາຂັງໝູຢູ່ໃນຫັ້ນລະ ທີ່ວ່າເຮົາເກືອຍາມໃດກໍໄດ້ ເຈົ້າ ແລ້ວກໍເອົາໃຈໃສ່ເກືອຍຕະຫຼອດ ມັນກໍໄດ້ຄືກັນ ດີ ໄດ້ເນາະ. ແລ້ວຖ້າວ່າເຮົາປ່ອຍຕາມທຳມະຊາດ ມັນກໍຈະມີຄວາມສ່ຽງຫຼາຍ ຄືຊຸມື້ນີ້ມັນກໍມີ ເຮົາປ່ອຍໄປກິນອັນນັ້ນອັນນີ້ຕາມຂອງຜູ້ນັ້ນຜູ້ນີ້ ເຂົາກໍຊິເບື່ອບໍ່ ຫຼືວ່າມັນກໍຊິມີມາຄົບບໍ່ຊີ້ນະ ມັນກໍມີຄວາມສ່ຽງຫຼາຍເນາະ. ແລ້ວກໍຊິໄປສ້າງຄວາມທີ່ບໍ່ຄ່ອຍສະອາດງາມຕາໃສ່ຊຸມຊົນຫັ້ນນະ. ເຮັດຄອກໝູນີ້ມັນກໍຈະມີຫຼາຍວິທີເນາະ ມີຫຼາຍວິທີ. ວິທີໜຶ່ງກໍທີ່ວ່າຍົກພື້ນເນາະ ຍົກພື້ນຂອງມັນ ເຈາະຍົກພື້ນສູງນີ້ປະມານ 40 ຫຼື 50 ເຊັນນີ້. ແຕ່ວ່າຈະເລືອກສະຖານທີ່ທີ່ວ່າບໍ່ມີຊຸມຊົນຫຼາຍເນາະ ທີ່ວ່າມັນບໍ່ໃຫ້ມີກິ່ນໄປລົບກວນຜູ້ອື່ນຫັ້ນນະເນາະ. ເລືອກໄດ້ສະຖານທີ່ແລ້ວກໍມາປຸກເປັນຕູບ ຫຼືວ່າຄອກໝູ ແລ້ວກໍມຸງເນາະ ມຸງດ້ວຍຫຍ້າກໍໄດ້ ຫຼືວ່າສັງກະສີກໍໄດ້ຄືກັນເນາະ. ແລ້ວຈະມຸງເພື່ອບໍ່ໃຫ້ແສງແດດເຂົ້າມາສ່ອງຫຼາຍ ເຈົ້າ ເພື່ອໃຫ້ໝູຢູ່ໃນບ່ອນຮົ່ມຫຼາຍ. ຢ່າງພື້ນນີ້ກໍປູດ້ວຍແປ້ນກໍໄດ້ເນາະ ເຈົ້າ ແລ້ວປູໄດ້ໄມ້ແປ້ນກໍໄດ້. ແລ້ວສະເພາະຄອກນີ້ກໍທີ່ວ່າປູດ້ວຍຊີມັງເນາະ ເຈົ້າ ປູດ້ວຍຊີມັງ ເພາະວ່າຄອກນີ້ກໍເໝາະສົມໃນການທີ່ວ່າໃຫ້ໝູມານໃຫຍ່ຢູ່ຊັ້ນຊະ. ແຕ່ລະລັອກນີ້ມັນຈະເຮັດກວ້າງປະມານແມັດປາຍເນາະ ແມັດປາຍ ແມັດປາຍຕໍ່ໂຕ ຕໍ່ໂຕເນາະ. ເຈົ້າ ລັອກກວ້າງນີ້ມັນຈະຢູ່ໃນລະດັບ 2 ແມັດປາຍ. ລັກສະນະຂອງເຮືອນໝູແທ້ໆນະ ມັນຈະເຮັດສັນເນາະ ເຮັດສັນ ເວລາຂີ້ເວລາຍ່ຽວມັນກໍຈະໄຫຼອອກໄປນະ.